ດຽວນີ້ 6 ໂມງເຄິ່ງ ມາຮອດຫຼວງນ້ຳຕານ. ມື້ນີ້ວ່າຊິໄປທ່າແຂກ ຈັກຊິຮອດບໍ່ ຍັງເຈັບແອວຢູ່. ຊິໄປບໍ່ ຢູ່ເຮືອນແຮງເມື່ອຍ. ມາຮອດຫຼວງນ້ຳຕານ 6 ໂມງເຄິ່ງ ຫຼັກ 52 ດີໃຈ. ຍັງ 15 ມາຮອດບ້ານໝາກນາວ. ໄດ້ 64 ຫຼັກນີ້ແຫຼະ ບ້ານນີ້ ຫຼັກ 64 ນີ້ແຫຼະ ບ້ານໝາກນາວ. ອີກ 6 ຫຼັກເຖິງບ້ານສະລະນາແດງ. 7 ໂມງ ມາຮອດສະລະນາແດງ ບ້ານນາແດງ ຕະຫຼາດນາແດງ. 7 ໂມງ ຄືໄດ້ຄອຍຢູ່ກໍເບິດ ມີແຕ່ຄອຍ ຊິຮອດຢູ່ບໍ່ທ່າແຂກ. ກະ 10 ໂມງຮອດບໍ່ຮອດກໍໃຫ້ມາ ເກີນຫັ້ນແຫຼະບໍ່ໄຫວ. 10 ໂມງເຊົ້າໃຫ້ມັນຮອດທ່າແຂກ. 7 ໂມງເຄິ່ງ ມາຮອດຂົວປາກເຊ ຂົວເຊບັ້ງໄຟ ຫຼັກທີເທົ່າໃດວະ? ຍັງອີກ 47 ຫຼັກເຖິງທ່າແຂກ. ຫຼັກ 82 ນີ້ຂົວເຊ. 7 ໂມງເຄິ່ງ. 8 ໂມງ 10 ກາຍບ້ານຕຶງມາແລ້ວ ຍັງອີກ 33 ຫຼັກ 34 ຫຼັກ ຈະຮອດທ່າແຂກ. ຄ່ອຍໄຫຼທັງລົມ ຊິຮອດຢູ່ບໍ່ທ່າແຂກມື້ນີ້? ເມື່ອຍແທ້. ບໍ່ມີຄົນ. ວັນເສົານີ້ 9 ໂມງເຄິ່ງມາຮອດ ປຕທ. ຍັງອີກ 3-4 ຫຼັກນີ້ແຫຼະຮອດທ່າແຂກ. ບໍ່ເຂົ້າໄປກໍລົດຫຼາຍ ລົດຂົນສົ່ງຫຼາຍ ຢ້ານມັນລີບຫົວ. ອີກ 4 ຫຼື 5 ຫຼັກນີ້ແຫຼະ ນີ້ ປຕທ. ຢຸດກິນເຂົ້າເລີຍ ຫິວເຂົ້າ ເມື່ອຍ ປວດຂາເບິດ ລົມແຮງໂພດ ທັງຮ້ອນທັງເອົ້າ ລົມເບິ່ງລົມ. ປຕທ ຫຼັກເທົ່າໃດບໍ່ຮູ້ ຍັງອີກ 4-5 ຫຼັກນີ້ແຫຼະຮອດທ່າແຂກ. ກັບ 10 ໂມງຍັງ 10 ອອກຈາກທ່າແຂກ ອອກຈາກອັນປ້ຳນ້ຳມັນ ປຕທ ຊິກັບເມືອ. ບໍ່ໄດ້ເຂົ້າໄປໄກຮອດທ່າແຂກຊ້ຳ ເພາະລົດຂົນສົ່ງກໍຫຼາຍ ຢ້ານແດ່. ຄັບ ໂອ້ຍ ປວດແອວ ໄທ ກັບເມືອ ກັບເມືອກໍ 135 ຫຼັກອີກ 130 ພຸ້ນ ເທົ່ານັ້ນແຫຼະ. ອາກາດກໍຄຶ້ມ ຝົນກໍຊິຕົກທາງນີ້. ກັບມາລົດຂົນສົ່ງຫຼາຍຂະໜາດ ໂອ້ ໂຕ ໂຕ ໄລຍະລົດຫຼາຍເຮີ້ຍ ທ່າແຂກ ຫຼາຍກວ່າສະຫວັນ. ຊື້ນ້ຳອ້ອຍຢູ່ທາງອອກທ່າແຂກ ເມື່ອຍໂພດ. ໂອ້ຍ ຍັງອີກ 130 ຫຼັກ ລົດຫຼາຍ ລົດຫຼາຍໂພດ ລົດຫຼາຍໂພດ. ຍັງເຫຼືອອີກ 90 ຫຼັກ 96 ຫຼັກ ຮອດສະຫວັນ. ຝົນຕົກ ຕ້ອງໃສ່ເສື້ອກັນຝົນກ່ອນ ຝົນຕົກ. ໂອ້ຍ ຖ້າເປັນແນວນັ້ນ ແດດຮ້ອນບໍ່ຮ້ອນ ມາມື້ນີ້ຝົນຕົກ ໃສ່ເສື້ອກ່ອນ. ໂອ້ຍ ໃຫ້ 96 ຫຼັກ 11 ໂມງເຄິ່ງ ກັບມາຮອດຫຼັກ 94 93 ນີ້ແຫຼະ ຄ່ອຍກັນຕຶງ ຂ້າງໜ້ານີ້ສຸດທ້າຍ ຄ່ອຍນະ ຫ້າຫົກຄ່ອຍແຕ່ແຕ່ວ່າ 12 ໂມງ ພໍດີມາຮອດເຊບັ້ງໄຟ ຝົນກໍເຊົາຕົກ. ກັບມາຮອດເຊບັ້ງໄຟ ຍັງອີກ 83 ຫຼັກ 83 ຫຼັກເຖິງສະຫວັນ. ຕອນທ່ຽງແລ້ວເດ້ ເມືອງເຊບັ້ງໄຟ. 45 ມາຮອດທາງແບ່ງບ້ານໝາກນາວ ນີ້ບ້ານໝາກນາວ ຕາມມາທາງແບ່ງ. ຍັງອີກ 65 ຫຼັກ 65 66 ຫຼັກ ຮອດສະຫວັນ. ບ້ານໝາກນາວ ຈັກໂມງ? ດຽວນີ້ 2 ໂມງຍັງ 10 ມາຈອດຊື້ຄົກຢູ່ບ້ານແກ້ງແຮດ. ນີ້ 55 ຫຼັກຈະເຖິງ. ຮ້ອນໂພດ ຮ້ອນໄປ ຄືຮ້ອນ ກາຍໄປເລີຍ ຊື້ແຕ່ນ້ຳກ້ອນ ຊື້ແຕ່ນ້ຳເປັບຊີໄປກ່ອນ. ເພື່ອນີ້ບ້ານແກ້ງແຮດ ໂຮງນ້ຳຕານ ຫຼັກທີເທົ່າໃດວະ 52 53 ຫຍັງນີ້ແຫຼະ 55 ກໍບໍ່ຮູ້. 2 ໂມງ 10 ມາຮອດບ້ານດົງໝາກແງວ ວັດຄຸນພໍ່. 3 ໂມງກໍຊິຮອດເຊໂນ. ຍັງອີກ 20 ຫຼັກ ເອົາບໍ່ໄດ້ດອກ ຕ້ອງ 3 ໂມງກວ່າ 3 ໂມງ 10. ເມື່ອຍໂພດ ແຕ່ເຊົ້າມານີ້ 180 ຫຼັກ 194 ບໍ່ແມ່ນ 80 194 ຫຼັກແຕ່ເຊົ້າມາ. ດຽວນີ້ 3 ໂມງ ມາຮອດເຊໂນ ຍັງອີກ 30 ຫຼັກ ຮອດບ່ອນປີ້ງໄກ່ ພໍດີ 3 ໂມງ 10 3 ໂມງ 5 113 ຫຼັກ 213 ຫຼັກ ແຕ່ເຊົ້າມານີ້ ຍັງອີກ 30 ຫຼັກ ແຕ່ 240 ຝັ່ງນີ້. ໂອ້ ເຂົາເຮັດຫຍັງໃໝ່? ມາຮອດເບຍແຮນ ຫຼັກ 9 ຫຼັກ 10 ນີ້ 9 ຫຼັກ ຮອດເຮືອນ. ລົມແຮງຫຼາຍ ລົມໃຕ້. ໄປແຕ່ 4 ໂມງເຊົ້າ 5 ໂມງແລງ 11 ຊົ່ວໂມງ 12 13 ຊົ່ວໂມງ. 5 ໂມງຮອດເຮືອນ ໄປແຕ່ 4 ໂມງເຊົ້າ 5 ໂມງແລງໄປຮອດເຮືອນ. 240 240 ຫຼັກ ກັບຂຶ້ນມາ 11 ຊົ່ວໂມງ 11 ຊົ່ວໂມງ.